ຄົນກໍຫຼາຍຢູ່. ມື້ນີ້ຈະມາເກັບພາບເດີ ມື້ນີ້ນະ ເກັບພາບຝາກໄປໃຫ້ພີ່ນ້ອງທາງພຸ້ນແຫຼະ ທາງລາວ ທາງບ້ານເຮົາພຸ້ນແຫຼະເບິ່ງນະ. ສາວກໍຫຼາຍ. ໂອ້ ລົງຂັ້ນໄດ ເລີຍຕົກຂັ້ນໄດຊະ. ບັດກັບມາຈັ່ງຖ່າຍເອົາ. ບັດກັບມາຈັ່ງຖ່າຍເອົາວ່າ. Там контракт был такой на Милетике. Не знаю, насколько он дальше будет интересен. ຍ່າງລົງໄປເບິ່ງຢູ່ລຸ່ມເບິ່ງມັນຊິເປັນແນວໃດພີ່ນ້ອງ. Обзорная экскурсия по парку ປາກໍມີ. ລຸ່ມພີ້ກໍຄົນຫຼາຍຢູ່ ຄົນກໍຫຼາຍຢູ່ ຢູ່ລຸ່ມພີ້ກໍ. ມື້ນີ້ຈະເປັນມື້ວັນຈັນເດ້ ຄົນບໍ່ຄ່ອຍຫຼາຍປານໃດ. ຄັນວັນເສົາວັນທິດນີ້ແມ່ນບໍ່ມີບ່ອນຍ່າງ ຄົນຫຼາຍ. ເນາະ ຊູມໃຫ້ເບິ່ງ. Надо туда пройти. Вон туда вдоль. ບັດນີ້ພາມາເບິ່ງໝາກແອັບເປິ້ນເດີ ບັດນີ້ນະ. ໂຕນີ້ໜ່ວຍດຽວໜຶ່ງ ຫວານບໍ່ຈັກ. ໝາກແອັບເປິ້ນໄດ໋ນີ້ນະ. ໂອ້ ໂຕນີ້ໝາກນ້ອຍແທ້ ໂຕນີ້ນະ ໝາກນ້ອຍໆໜຶ່ງ ໝາກນ້ອຍໆໜຶ່ງພີ່ນ້ອງ ຫຼາຍ. ໂອ້ ສົ້ມຫວານເວີຍ ແຊບເດ້. ແຊບໆ. ໂອ້ ງ່າຈົນຊິຫັກ. ຊີມໝົດທຸກຕົ້ນ ຕົ້ນນີ້ກໍຊີມ ແຊບບໍ່? ເບິ່ງ ໂອ້ ອາຍະ ແອັບເປິ້ນ ຫວານເວີຍ ຕົ້ນນີ້ເອົາບໍ່ ຫວານນະ ຫວານ. ມາຢູ່ຣັດເຊຍ ໝາກແອັບເປິ້ນບໍ່ໄດ້ຊື້ເດີພີ່ນ້ອງ ຊ້ຳຊິກິນ. ຕົ້ນໝາກແອັບເປິ້ນໝົດນີ້ ຢູ່ຫັ້ນກໍແມ່ນນີ້ ເອົາບໍ່ ໝາກ. ສວນໝາກແອັບເປິ້ນ. ໝາກນ້ອຍໆແຕ່ແຊບ. ມືດວະ. ຕົ້ນນີ້ກໍແມ່ນ ໝາກ. ບໍ່ມີເຮືອໃຫ້ຂີ່ເວີຍ ເປັດກໍມີ.